ອັນເຮັດຢູ່ເຮັດກິນຢູ່ໃສຊະ ໝ່ອງໃດນະລູກ? ພາບໍ່ເຊັງຂຶ້ນໄປເບິ່ງໄດ້ເປັນຫຍັງ? ດຽວເລາະໄປເບິ່ງກ່ອນ ຂຶ້ນໄດ້ບໍ່? ໂດຍ ໄດ້. ໂອ້ ນີ້ບໍ່? ໂດຍ ນີ້. ໂອ້ ຕິດຢູ່ເນາະ. ຊ່ຳນີ້ແຫຼະ ຊ່ຳນີ້ແຫຼະມັນຕິດ. ອໍ ໂອເຄ ໂອເຄ. ມື້ນີ້ລະນ້ອງເປັນໄຂ້ ແມ່ອີກເອົານ້ອງ. ນ້ອງເປັນໄຂ້ໄຫ້ຕະຫຼອດ. ນ້ອງວ່າລອງຊິມເບິ່ງກ່ອນ ຄັນມັນບໍ່ຫວານນີ້ໂທດແມ່ຄ້າໄດ໋ພີ່ນ້ອງເອີຍເນາະ. ບໍ່ດອກ ມັນຫວານ. ເອົາໄໝ? ຫວານ. ຫວານບໍ່? ໂດຍ. ເອົາ ນ້ອງໄຂ່. ເນາະ ອັນນີ້ກໍຖືວ່າເປັນອີກຄອບຄົວໜຶ່ງເນາະ ທາງເຂດຂອງທາງນ້ອງອ້ອຍພີ່ນ້ອງເນາະ ເຮືອນຊານລານແປ້ນຂອງທາງນ້ອງເພິ່ນເນາະ. ອັນນີ້ກໍຢູ່ນຳກັນຈັກຄົນ ດຽວຖາມທາງນ້ອງເພິ່ນນຳກັນອີກເນາະ. ເອົາມາຕໍ່ກັນ ຫຼັງຈາກເຮົາກໍໄດ້ເຂົ້າໄປເບິ່ງທີ່ດິນທີ່ທາງ ແລ້ວກໍແຈ້ງເພີ່ມເຕີມພູດຄຸຍນຳກັນເນາະພີ່ນ້ອງເນາະ. ມາພູດມາຄຸຍ ແລ້ວກໍຖາມທາງນ້ອງອ້ອຍນຳກັນອີກກ່ອນເນາະ ທາງຄອບຄົວລາວຢູ່ກິນກັນຈັ່ງໃດເນາະ ເພາະວ່າພີ່ນ້ອງ FC ກໍຖາມມາຫຼາຍ ຢາກໃຫ້ທາງຜູ້ຊຽງນີ້ມາສຳພາດທາງນ້ອງເພິ່ນແດ່ວ່າຊັ້ນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຄ່ອຍຄ່ຳລົງແລງ ແຕ່ວ່າອາກາດຍັງຮ້ອນເອົ້າຢູ່ເນາະພີ່ນ້ອງເນາະ. ພໍດີກະຊື້ໝາກນີເນາະ ຢູ່ຂ້າງທາງແຖວບ້ານດົງພີ່ນ້ອງເອີຍ ເດີນທາງມາ ຊື້ມາຝາກທາງນ້ອງໆເພິ່ນ ດຽວພາລອງຊິມເບິ່ງນຳກັນເນາະ. ແຕ່ວ່າກ່ອນອື່ນເຮົາມາຮູ້ຈັກທາງນ້ອງອ້ອຍກ່ອນເນາະ. ໂອ້ຍ ນີ້ເດ້ພີ່ນ້ອງເອີຍເນາະ. ແຕ່ວ່າ 2 ປີຄືນຫຼັງ 3 ປີນີ້ແນ່ນອນເນາະ ເຮົາກໍເຄີຍເຫັນຢູ່ທາງນ້ອງເພິ່ນນີ້ ແຕ່ວ່າກໍຍັງນ້ອຍໆແຫຼະເນາະ ແຕ່ວ່າຊຸມື້ນີ້ກໍທາງນ້ອງເພິ່ນກໍໃຫຍ່ພີ່ນ້ອງເອີຍເນາະ. ເອົາ ສະບາຍດີລູກ. ໂດຍ ສະບາຍດີ. ໂອ້ ອັນນີ້ບໍ່ເຮືອນເຈົ້ານະ? ໂດຍ. ເຈົ້ານອນຢູ່ຫຼັງໃດນີ້? ຫຼັງນັ້ນບໍ່? ຫຼັງນີ້? ຫຼັງໂຕໃດລູກ? ເບິ່ງເດີ ບໍ່ຊຽງນີ້ໄມ້ນີ້. ໂດຍ. ຫຼັງນີ້ບໍ່? ໂດຍ. ເອົາ ຫຼັງນີ້ໃຜນອນຊະລູກ? ແມ່ນອນ. ແມ່ເຈົ້າບໍ່? ໂດຍ. ໂດຍ ນ້ອງອ້ອຍເນາະ. ໂດຍ. ເປັນຄົນທີເທົ່າໃດເຈົ້າລູກ? ໃຜເປັນລູກກົກໝູ່? ເອົາຜົວແລ້ວ. ເອົາຜົວແລ້ວ. ໂດຍ. ແລ້ວຄົນທີສອງເດ້? ເອື້ອຍຊື່ຍ້ອຍ. ອໍ ຜູ້ຊື່ຍ້ອຍຫັ້ນ. ໂດຍ. ຄົນທີສອງ. ໂດຍ. ເຈົ້າເປັນຄົນທີ ສາມ. ຄົນທີສາມໝູ່ແມ່ນບໍ່? ໂດຍ. ອໍ ນ້ອງອ້ອຍຄົນທີສາມໝູ່ພີ່ນ້ອງເອີຍເນາະ. ອັນເຮັດຢູ່ເຮັດກິນຢູ່ໃສຊະ ໝ່ອງໃດນະລູກ? ພາບໍ່ຊຽງຂຶ້ນໄປເບິ່ງໄດ້ເປັນຫຍັງ? ດຽວເລາະໄປເບິ່ງກ່ອນ ຂຶ້ນໄດ້ບໍ່? ໂດຍ ໄດ້. ໂອ້ ນີ້ບໍ່? ໂດຍ. ເບິ່ງເດີ ເປີດແຟລຊກ່ອນພີ່ນ້ອງ. ໃສ່ລູກ ອັນນີ້ຫ້ອງຄົວນີ້ເນາະ. ໂດຍ. ມັນຄືມືດແທ້ນີ້ ຄືບໍ່ໄຕ້ໄຟນີ້ລູກ? ບໍ່ມີ. ໃສ່ໄຟໄຕ້ເຈົ້າ? ນັ້ນ. ໃສ? ນັ້ນ. ຄືຫຍັງອັນນັ້ນນະ? ໂຄມ. ໂຄມ. ໂດຍ. ຮຸ່ງຢູ່ບໍ່? ບໍ່. ເອົ້າ ເວລາເຮົາໄຕ້ນີ້ ເຮົາຊິເອົາໂຕໃດໃສ່ໄຕ້? ເອົາໂຕນັ້ນແຫຼະ. ລອງໄຕ້ເບິ່ງຢູ່ ຮຸ່ງຢູ່ບໍ່? ຈະໄຕ້ເປັນຢູ່ບໍ່? ໄດ້ຢູ່ບໍ່? ບໍ່ຈັກແຫຼະ ບໍ່ເຄີຍເຮັດ. ເອົາ ບໍ່ເປັນຫຍັງເນາະ. ນີ້. ໂອ້ ຕິດຢູ່ເນາະ. ຊ່ຳນີ້ແຫຼະ ຊ່ຳນີ້ແຫຼະມັນຕິດ. ອໍ ໂອເຄ ໂອເຄ. ອັນນີ້ນັ້ນໃຜກໍນອນ ເຈົ້າວ່າຢູ່ນີ້ນະ? ແມ່ນອນ. ແມ່ເຈົ້າ? ໂດຍ. ແມ່ກັບພໍ່ນອນຢູ່ນີ້ບໍ່? ບໍ່ ພໍ່ນອນເຮືອນຫຼັງນີ້. ເອົ້າ ກໍບໍ່ໄດ້ນອນນຳກັນບໍ່? ບໍ່. ເອົ້າ ພໍ່ກັບແມ່ແຍກກັນນອນ? ໂດຍ. ພໍ່ກັບແມ່ແຍກກັນນອນອັນນີ້ເນາະ. ຮົ່ວຢູ່ບໍ່ ໝ່ອງເຮືອນຊານຊຸມເຈົ້ານອນ? ບໍ່. ບໍ່ໄດ້ຮົ່ວບໍ່? ໂດຍ. ໂອ້ ສະແດງວ່າດີກວ່າເຮືອນທາງນ້ອງມາຍນ້ອງທາຍຊັ້ນເນາະ. ເຮືອນນ້ອງມາຍ ເຮືອນນ້ອງມາຍນ້ອງທາຍ ມັນເຮືອນເກົ່າ ແລະ ເຮືອນນີ້ ຕອນນັ້ນຢູ່ເຮືອນນີ້ ແລ້ວກໍພໍເຮົາໄປຕັດໄມ້ ແລ້ວເຮັດໃໝ່ອີກນີ້. ສະແດງວ່າເຮືອນເຈົ້ານີ້ຫາກໍເລີ່ມສ້າງອັນນີ້ເນາະ? ໂດຍ. ແຖວເຮືອນ ຄືເຮືອນນ້ອງມາຍນ້ອງທາຍນີ້ເກົ່າແຮງນີ້ເນາະ. ໂດຍ. ໂອ້ ເພາະຈັ່ງວ່າຟ້າຝົນຕົກ ຈັ່ງວ່າມັນຮົ່ວເນາະ. ໂດຍ. ໂອ້ ໂດຍໆ ຢູ່ນຳກັນຈັກຄົນກໍລູກ ຄອບຄົວເບິດທັງໝົດທັງມວນ? ເກົ້າຄົນ ເກົ້າຄົນ. ເກົ້າຄົນ. ໂດຍ. ປ້າ ອັນພໍ່ກັບແມ່ກໍຍັງເນາະ? ໂດຍ. ແມ່ເຖົ້າກໍຍັງ. ແມ່ເຖົ້ານີ້ເປັນຄົນດຽວກັນບໍ່ກັບທາງນ້ອງມາຍນ້ອງທາຍ? ບໍ່ ເປັນແມ່ເຮົາ. ອໍ ຄົນລະຄົນບໍ່? ໂດຍ. ອໍ ອໍ ອາຍະທີ່ວ່ານອນຢູ່ເຮືອນຫຼັງນີ້ບໍ່? ໂດຍ. ຫຼັງນີ້ບໍ່? ໂດຍ. ລາວກໍນອນຢູ່ຫັ້ນບໍ່? ໂດຍ. ແມ່ນແລ້ວ ແມ່ນແລ້ວຊະເນາະ ຈຳໄດ້ແລ້ວພີ່ນ້ອງເອີຍ. ນອນຢູ່ຫຼັງນີ້ນັ້ນຈັກຄົນຫຼັງນີ້? ຫຼັງນີ້ນອນຢູ່ສີ່ຄົນ. ຫຼັງໃຫຍ່ນີ້ສີ່ຄົນ. ໂດຍ. ໂຕນີ້ ນີ້ກໍສີ່ຄົນ. ສີ່ຄົນ. ນ້ອງສາວສອງຄົນ ນ້ອງຊາຍໜຶ່ງຄົນ ກັບແມ່. ຄືວ່າອັນຕອນນັ້ນບໍ່ຊຽງຖາມອັນທາງແມ່ເຈົ້າວ່າ ອັນຄືວ່າໄປລາວເຂົ້າຫວຽດມານີ້ ໃຊ້ເບິດແລ້ວບໍ່ນີ້? ບໍ່ຮູ້. ເຈົ້າບໍ່ໄດ້ຮູ້ນຳເພິ່ນບໍ່? ໂດຍ. ຄືວ່າຕິດໜີ້ຍັງອີກເທົ່າໃດບໍ່? ອີກ 300,000 ບໍ່ ເທົ່າໃດແຫຼະ? ບໍ່ຈັກແຫຼະ. ເອົາເຂົ້າຫວຽດມາຈ່າຍ 500,000 ແລ້ວວ່າ ຫວຽດໃຫ້ເອົາມາກິນກ່ອນ ແລ້ວຈັ່ງຜ່ອນອີກ. ຕາມທີ່ບໍ່ຊຽງຖາມລາວນະ. ອາຊີບນີ້ແມ່ນເຮັດໄຮ່ເຈົ້າກໍເນາະ? ໂດຍ. ເມື່ອຍຢູ່ບໍ່ລູກ? ເມື່ອຍບໍ່? ເມື່ອຍແຫຼະ. ເມື່ອຍຢູ່. ໂດຍ. ແຕ່ເຫັນເຂົ້າງາມບໍ່ເມື່ອຍແລ້ວ. ຖ້າເຫັນເຂົ້າງາມນະບໍ່ເມື່ອຍ. ໂດຍ. ໂອ້ ງາມຢູ່ບໍ່ສະເຂົ້າເຈົ້າ? ງາມແຫຼະ. ໂອ້ ງາມຢູ່ເນາະ. ໂດຍ. ກວ້າງເຕີບຢູ່ບໍ່? ໂດຍ. ເຮືອນໄຮ່ນ້ອງມາຍນ້ອງທາຍເອງ ກວ້າງປະມານໃດແຫຼະ ປະມານບໍ່ຈັກແຫຼະ. ກວ້າງກວ່າຂອງເຈົ້າບໍ່? ໂດຍ. ໃກ້ກັນຢູ່ບໍ່ ໝ່ອງຊຸມເຈົ້າເຮັດໄຮ່? ໄຮ່ນ້ອງມາຍນ້ອງທາຍ ບ່ອນທາງເຂົາຍ່າງນັ້ນ ແລະໄຮ່ເຮົາຍັງເຂົ້ານັ້ນລຸ່ມ ຢູ່ໃນລຸ່ມ. ກໍຖືວ່າບໍ່ໄດ້ໄກກັນປານໃດເນາະ. ໂດຍ. ໂອ້ ໄປຊຸມື້ເຈົ້າກໍເນາະ? ໜຶ່ງມື້ ໜຶ່ງມື້ ແຕ່ວັນນີ້ແຫຼະ ແຕ່ມື້ອື່ນເອົານ້ອງ. ອໍ ເອົານ້ອງ. ໂດຍ ມື້ນີ້ລະນ້ອງເປັນໄຂ້ ແມ່ອີກເອົານ້ອງ. ນ້ອງເປັນໄຂ້ໄຫ້ຕະຫຼອດ. ໂດຍ ໂດຍ ໂອ້ຍເນາະ ເຊົາແລ້ວບໍ່ນ້ອງເຈົ້າ? ບໍ່ ຍັງ. ໄຂ້ ໄຂ້ຈັກຄົນ? ໜຶ່ງຄົນ ໂຕນ້ອຍໆນັ້ນແຫຼະ. ໂອ້ ລາວເປັນຫວັດເປັນໄອຈັ່ງຊີ້ບໍ່? ໂດຍ. ຊ່ວງນີ້ກະເດັກນ້ອຍກະໄຂ້ຫຼາຍເນາະ. ໂດຍ. ນ້ອງອ້ອຍນີ້ອັນ 11 ປີໃຊ່ບໍ່ລູກເຈົ້າ? 12. 12 ໂດຍ. ອັນນ້ອງທາຍນີ້ 11 ເນາະ? ໂດຍ. ບໍ່ປີທ້າຍປີນະ ຄັນຊິເວົ້າກັນເນາະ. ໄດ້ເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ປໍຫຍັງ? ປໍ 3. ປໍ 3. ໂດຍ. ປີນີ້ກໍຮຽນຕໍ່ອີກຢູ່ບໍ່? ບໍ່ ເຮັດ ອອກແລ້ວ ອອກແຕ່ປີ 3 ຫ້ອງປໍ 3 ມັນແຫຼະ. ອອກແລ້ວ? ໂດຍ. ອ້າວ ບໍ່ມີເຂົ້າກິນ ແລ້ວ ເລີຍເຮັດວຽກບໍ່? ໂດຍ. ເວລາມີໜໍ່ໄມ້ແລ້ວໄປຫາໜໍ່ໄມ້. ເວລາເອົາແຄມແລ້ວໄປເອົາແຄມອີກ. ເອົາແຄມກໍຄືອັນໄມ້ກວາດນີ້ແຫຼະເນາະ? ໂດຍ. ຈົບ ປໍ 3. ໂດຍ. ບັດນີ້ບໍ່ໄດ້ຮຽນຕໍ່ບໍ່? ໂດຍ ອອກຊ່ອຍວຽກພໍ່ແມ່. ອ່ານອອກຂຽນໄດ້ອີກບໍ່ລູກ? ຄືອອກໄວແທ້. ບໍ່. ອ້າວ ເນາະ ຮຽນຢູ່ໃສນະ? ຮຽນຢູ່ບ້ານນີ້ແຫຼະ. ຢູ່ບ້ານນີ້ບໍ່? ໂດຍ. ອໍ ແມ່ນວ່າອ່ານອອກຂຽນໄດ້ ເຮົາຍັງວ່າເນາະ. ໂດຍ. ອັນນີ້ທາງເຈົ້າຍັງອ່ານຍັງບໍ່ທັນໄດ້ຊ້ຳ. ໂດຍ. ຂຽນຊື່ກໍຍັງບໍ່ທັນໄດ້ບໍ່? ໄດ້ ຂຽນຊື່. ຂຽນຊື່ນັ້ນໄດ້ຢູ່. ໂດຍ. ແຕ່ອ່ານນີ້ຍັງບໍ່ທັນໄດ້ເນາະ. ໂດຍ. ໂອ້ ອ້າວ ຖ້າວ່າມີໂອກາດນີ້ຢາກຮຽນຕໍ່ຢູ່ບໍ່ລູກ? ບໍ່ຮູ້ແຫຼະ. ຕ້ອງເບິ່ງຕົວຈິງໃນຄອບຄົວອີກເນາະ ເພາະວ່າເຮົາຫຼັກໆເລີຍນີ້ ເຮົາເອົາຄອບຄົວກ່ອນແມ່ນບໍ່? ໂດຍ. ອອກຈາກຮຽນກໍເພື່ອມາເຮັດວຽກຊ່ອຍພໍ່ແມ່. ຄັນບໍ່ອອກແຕ່ໂຮງຮຽນລະບໍ່ມີໃຜເອົານ້ອງ. ຍາກອີກເນາະ. ໂດຍ ຂະໜາດແຕ່ຍັງບໍ່ໄດ້ອອກນະ ເວລາເອົານ້ອງ ເອົານ້ອງ ເວລາວ່າແມ່ໄປຫາໜໍ່ໄມ້ ລະເອົານ້ອງອີກ. ຮຽນແຕ່ເຊົ້າ ຕອນແລງບໍ່ໄດ້ຮຽນ ເວລາແມ່ໄປສອນ. ຮຽນແຕ່ຕອນເຊົ້າ ຕອນແລງນີ້ ໂດຍ ແມ່ນບໍ່ໄດ້ຮຽນ. ໂດຍ. ຄັນຊິເວົ້າກໍຮຽນຂາດໆເຂີນໆເນາະ. ໂດຍ. ໂອ້ ກໍເລີຍຮຽນບໍ່ໄດ້ເຕັມທີ່ເນາະ. ກໍເລີຍອ່ານບໍ່ໄດ້. ແຕ່ຂຽນຊື່ນັ້ນໄດ້ຢູ່ລູກເນາະ. ໂດຍ. ໂອ້. ຊື່ບໍ່ລືມດອກ ຊື່ນ້ອງທາຍກໍຄືກັນ. ເອົາລອງສະກົດໃຫ້ບ່າວຊຽງຟັງຢູ່ ຊື່ເຈົ້ານີ້ເລີ່ມຕົ້ນ. ນ ນົກ ແລ້ວກໍ ໂອ ໂອ ຍ ຍຸງ ໂອ ໂອ ອີກ ແລ້ວກໍກັນ ລືມແລ້ວ ລືມແລ້ວ ໂຕ ອ້ອຍແມ່ນບໍ່? ໂດຍ. ອ້ອຍນີ້ເລີ່ມຕົ້ນຈາກ ອ ໂອ ກ່ອນເດ້ ນັ້ນລູກ. ໂດຍ. ອ ໂອ ແຕ່ ເນາະ ກອກແນ່ ແຕ່ກອກແລະ ນ ນົກ ແລະ ເປັນນາງແຫຼະ. ແມ່ນ. ເຈີແລະ ສະຫຼະອາ. ແມ່ນ. ເຈີ ງ ງູ ງ ງູ ງ ງູ ແລະ ໂອ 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 ຍ ຍຸງ ຍ ຍຸງ ແລະ ໂອ ໂອ ອີກ ແລ້ວກໍໄມ້ໂທເນາະ. ໂດຍ. ໂອ້ ສະກົດໄດ້ເກັ່ງໆນີ້ເນາະ. ຮຽນ ຖ້າໄດ້ຮຽນນີ້ຊິເກັ່ງຢູ່ເນາະ ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍ ວັນເວລາເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ມື້ນີ້ເຮົາມາພູດມາຄຸຍເບິ່ງ ຮູ້ຈັກກັບທາງນ້ອງເພິ່ນຄ່າວໆ ພີ່ນ້ອງເນາະ. ດຽວອັນນ່າ ເຮົາໄປເອີ້ນທາງນ້ອງທາຍນ້ອງມາຍ ດຽວອັນ ຜູ້ແຊງມີໝາກນັ້ນມາ ດຽວມາປາດລອງຊິມກັນກິນຢູ່ນີ້ກໍໄດ້ເດີ. ໂດຍ. ດຽວຜູ້ແຊງໄປຖ້າຢູ່ລົດເດີ ໃຫ້ໄປເອີ້ນ ໂດຍ ນ້ອງມາຍກັບນ້ອງທາຍມາພີ້ກໍໄດ້ເດີລູກເດີ. ໂດຍ. ດຽວພາກັນມາປາດ ເອົາມີດມາປາດລອງຊິມເບິ່ງເນາະ. ໂດຍ. ວ່າຊິຫວານບໍ່ ຖ້າບໍ່ຫວານນີ້ເອົາໄປຄືນແມ່ຄ້າເພິ່ນເລີຍ ຢູ່ດົງເຫັນພຸ້ນພີ່ນ້ອງເອີຍ. ໂອ້ ໄກຊ່ຳເນາະ. ເອົາ ເວົ້າຫຍອກເນາະ. ເຈົ້າໄປອັນເອີ້ນທາງນ້ອງມາຍ ດຽວໄປຖ່າຍລົດຜູ້ແຊງກໍໄດ້ເດີ. ໂດຍ. ດຽວໄປເອົາໝາກນຳມາແບ່ງກັນພີ່ນ້ອງເອີຍ. ໄປເນາະ ຄຶ້ມຟ້າຄຶ້ມຝົນອັນນີ້ເນາະ. ມາ ເອົາ ຕັດມາທາງປະຕູອາເດຍ. ໂດຍ. ແນວໃດກໍປະຕູ ຄືວ່າເວົ້າໜ້ອຍດຽວບໍ່? ຂໍ້ໄກ່ບໍ່? ໂອ້ ເນາະ ເນາະ ເລີ ຕະປູຫຍັງ ຕະປູຫຍັງ? ປູຫົກບໍ່ ຕະປູແປດ? ເອົາຈັ່ງຊີ້ ຕະປູແປດເດີ ພໍດີເຮັດເນາະ. ດຽວເຮົາຊິຊື້ມາໃຫ້ເດີ ເຈົ້າຊິເຮັດແທ້ເນາະ. ມື້ອື່ນເຮົາຊິຊື້ມາໃຫ້ເດີ. ໂອເຄ ເອົາ ມື້ອື່ນດຽວຊື້ມາໃຫ້ເດີ. ເຈົ້າຕັດໄມ້ມາເດີກໍໄດ້ເດີ ປະຕູເດີ. ອັນເດີ ເກະ ອັນເດີ ໂດຍ ໂດຍ ໄດ້ແທ້ໆ ໄດ້ແທ້ໆ ກໍເຮັດເອົາ. ອັນເດີ ໂດຍ ໂດຍ ເອົາ ຢູ່ດີມີແຮງປະຕູ. ເບິ່ງກ່ອນ ເອົາໝາກນີ້ໄປຊິມເບິ່ງ ເອົາປະຕູ ເອົາ ຄັນມັນບໍ່ຫວານຢ່າວ່າເຮົາເດີ. ເອົາ ຊື້ມາແຕ່ໄກເດ້ນີ້. ແຕ່ບ້ານໃດ? ຊື້ມາແຕ່ບ້ານໃດບໍ່? ເຮົາຈະປູກໄດ້ ນີ້ເອົາໄປປູກເດີ. ຊື້ມາແຕ່ດົງເຫັນພຸ້ນ ຄັນບໍ່ຫວານນະບອກເຮົາເດີ ຊິເອົາໄປຄືນແມ່ຄ້າເພິ່ນເດີ. ເຂົ້າໃຈແລ້ວ. ຈະໄປແລ້ວ. ເອົາລູກ ເອົາມາແບ່ງກັນເອົາ. ດຽວລອງປາດໄປຊິມເບິ່ງຢູ່ເຮືອນນ້ອງອ້ອຍກໍໄດ້ເນາະ. ໂດຍ. ໄປ ຖືໄປເລີຍກໍໄດ້ ໄປ. ມັນມີຈັກລູກຢູ່ຫັ້ນ ເອົາລອງຊິມເບິ່ງ ຄັນວ່າມື້ໜ້າແຊບຈັ່ງເອົາມາອີກ. ເອົາດຶງລົງມາເບິດໂລດ. ໂຕນີ້ເຮົາເອົາມາປູກ ປູກຢູ່ດິນໃໝ່. ແມ່ນ ອັນນີ້ນີ້ເອົາໄປປູກດິນໃໝ່ ໂຕນີ້ຫັກອອກເນາະ. ໂດຍ ໂດຍ ຢູ່ນັ້ນກໍຄືກັນ ເຮົາປູກໝົດ ປູກຢູ່ໄຮ່ນີ້. ໂອເຄ ໂອເຄ ໄປ ເອົາໄປພຸ້ນກໍໄດ້ ເຮືອນນ້ອງອ້ອຍກ່ອນກໍໄດ້ ໄປ. ດຽວຈັ່ງໄປຫັກຢູ່ພຸ້ນເນາະ. ໂດຍ. ໂອ້ຍ ເອົາ ວ່າກັນພີ່ນ້ອງເອີຍ. ຕະກີ້ເອົາຫຍັງຊື້ມາຝາກເພິ່ນກໍຊື້ແບບຊີ້ແຫຼະ ພໍໄດ້ປູກໄດ້ຝັງ ພໍໄດ້ກິນຕໍ່ໄປແດ່. ເອົາເຂົ້າຕົ້ມຂະໜົມກໍກິນເບິດຊື່ໆເນາະ ປ່ຽນແບບແນວ ຊື້ແບບຊີ້ແຫຼະມາໃຫ້ນ້ອງເພິ່ນພໍໄດ້ ອະນາຄົດຂ້າງໜ້າພໍໄດ້ກິນຕໍ່ໄປແດ່. ອັນນີ້ລະບຽງອັນນີ້ເນາະ. ໂອ້ ມັນຊິບໍ່ລົ້ມບໍ່? ເອົາ ຫັກອອກໂລດລູກ ຫັກອອກໂລດນີ້ ຫັກອອກແລ້ວກໍອັນ ເອົາໄວ້ປູກ ໄດ້ບໍ່? ໄມ້ ຫັ້ນເດ້ ລອງເບິ່ງລົດຊາດ. ອັນນີ້ເພິ່ນຮ້ອງໝາກນີ ບໍ່ ບໍ່ແມ່ນໝາກນັດເດີ. ໂດຍ. ໝາກນັດນັ້ນຄືໝາກນັດນີ້ໄກ່ຜູ້ລາຍເນາະ. ໂດຍ. ລອງຫັກເອົາເບິ່ງໂລດ ຫັກເອົາເບິ່ງໂລດ ແລ້ວກໍລອງແບ່ງກັນ ລອງປາດເບິ່ງ ໃຫ້ນ້ອງມາຍລອງປາດເບິ່ງ ຫວານຢູ່ບໍ່? ຫົວມັນນີ້ຊິບໍ່ໃຫຍ່ ປະມານນີ້ແຫຼະ ຖ້າວ່າໃຫຍ່ຫຼາຍມັນກໍບໍ່ຫວານ. ເອົາລອງຫັກເບິ່ງ ເອົາປາດໂລດ ລູກໃດກໍລອງເບິ່ງ. ຢ່າບີເດີ ລະວັງມັນໃສ່ມືໄດ໋. ປາດເປັນຢູ່ບໍ່ນີ້? ປາດບໍ່ເປັນ. ປາດເປັນບໍ່? ອັນເອົາແຕ່ມາ ຄັນບໍ່ເປັນນີ້ ບໍ່ເຊິ່ງຊິປາດໃຫ້ມາ. ໄປເອົາອັນນັ້ນຈານມາຢູ່ລູກ ມີຢູ່ບໍ່? ຈານຢູ່ເທິງເຮືອນໄປ. ເອົາເບິ່ງ ບໍ່ເຊິ່ງຊິລອງປາດໃຫ້ເບິ່ງ. ໂດຍ. ເນາະ ອັນນີ້ເອົາໄປປູກເດີ ອັນນີ້ເດີ ຫາຍາກເດ້ ອັນນີ້ເດີ. ເອົາໄວ້ນີ້ແຫຼະ ໃຜຊິເອົາໄປປູກກໍໄດ້. ເອົາໄປປູກຢູ່ໄຮ່ເນາະ. ໂດຍ. ປູກຢູ່ດິນໃໝ່ກໍປູກໝົດ. ໂອ້ຍ ຟ້າກໍຮ້ອນແທ້ນີ້. ເອົາຕົວນີ້ລະລອງເບິ່ງ ລອງເບິ່ງ. ແຕ່ເກົ່ານີ້ບໍ່ພາດຫຼອກນີ້ ມັນຫວານນີ້ນີ້. ຍັງທັນໄດ້ກິນເຂົ້າບໍ່ຊຸມເຈົ້າ? ກິນແລ້ວ. ຫຶ? ກິນແລ້ວ. ໄດ້ຫຍັງກິນລູກ? ໜໍ່ໄມ້. ໜໍ່ໄມ້ອີກແລ້ວ? ໂດຍ. ໂອ້ຍເນາະ ຄືຊິຂາຍດີເນາະ ໜໍ່ໄມ້ເນາະ. ມັນຫວານແຮງ ມັນຈົນເປື່ອຍເບິດແລ້ວນີ້ ພີ່ນ້ອງເນາະ. ເອົາລູກ ມາຊິມເບິ່ງ ເອົາລອງຊິມເບິ່ງ. ດຽວເລີເຈົ້າຈັ່ງໄປປາດເບິ່ງເດີ ໃຫ້ນ້ອງອ້ອນລອງຊິມເບິ່ງກ່ອນ. ຄັນມັນບໍ່ຫວານນີ້ ໂທດແມ່ຄ້າເດ້ ພີ່ນ້ອງເນາະ. ບໍ່ດອກ ມັນຫວານ. ເອົາໄໝ? ຫວານ. ຫວານບໍ່? ໂດຍ. ເອົາ ນ້ອງໄທ ຊິມ ຊິມ. ເອົາດູ ລອງຊິມເບິ່ງຢູ່ ຫວານຢູ່ບໍ່? ເອົານ້ອງມາຍມາລອງຊິມເບິ່ງ. ແຕ່ບໍ່ຊຽງນີ້ເຄີຍກິນແລ້ວ ພີ່ນ້ອງ ຢາກໃຫ້ນ້ອງໆເພິ່ນ ເຄີຍກິນຢູ່ບໍ່ນີ້ນະ? ບໍ່ເຄີຍ. ມັນບໍ່ໄດ້ຄືໝາກນັດໃດ. ມັນແຊບເນາະ. ມັນຫວານເດ້ນີ້ນະ. ໂດຍ. ຫວານແຮງເດ້ ຈົນຕິດຄໍພຸ້ນເດ້. ໂດຍ ມັນຫວານ. ເອົາລູກ ເອົາເສືອ ຈັບດີໆເດີ. ຫວານແຮງເດ້ ຄືລະວັງບໍ່ຫວານຂຶ້ນຕາເດ້. ນີ້ເອົາມາໃຫ້ຄົນນ້ອຍນີ້ ລອງຊິມເບິ່ງແດ່ນີ້ ລູກມາເອົາເດ້ ລອງຊິມເບິ່ງຢູ່ຫະ. ເອົາຫັ້ນແຫຼະ ລອງ ອັນນັ້ນ ລອງປາດເບິ່ງ. ຄັນວ່າອັນນັ້ນ ອັນໜຶ້ງເຂົ້າມາໃໝ່ໆ ຮ້ອນໆ ນີ້ກິນກັບເຂົ້ານະແຊບ. ແລ້ວບໍ່ຊຽງ ບໍ່ເຄີຍກິນ. ມັນຫວານອັນນີ້ນະ ແຮງ. ເອົາ ວາງມືເດີລູກເດີ ຄ່ອຍປາດເດີ. ຫວານເນາະ. ໂດຍ. ຫວານ ມັນບໍ່ຄືໝາກນັດເດ້. ໝາກນັດຄືຊຸມເຈົ້າກິນນີ້ ມັນຊິອອກປ່ຽວໆ. ໂດຍ ເຮົາກິນໝາກນັດ ຕົວນີ້ມັນແຊບ. ບາງເທື່ອນີ້ຄັນຄໍອີກ ອັນນັ້ນນະ. ໂດຍ. ອັນນີ້ມັນບໍ່ຄັນຄໍ. ແຊບ. ນີ້ເອົາໄປປູກເດີ ນີ້ເດີ. ໂດຍ. ເອົາ ຄັນມາຮອບໜ້ານີ້ ເອົາມາຫຼາຍໆໂລດ ເອົາມາລົງມາປູກໄວ້ນີ້ ພີ່ນ້ອງ ຫາຍາກ. ເອົາຕັດ ເອົາລອງປາດເບິ່ງລູກ ເອົາຈານນີ້ມາຮອງໃສ່ນີ້ກໍໄດ້ ນ້ອງໄທ. ເອົາລອງປາດເບິ່ງ ເອົາລອງຊິມເບິ່ງເນາະ ມັນຫວານແຮງ. ເອົາລອງປາດເບິ່ງຢູ່. ລະວັງແຕ່ມີດນັ້ນແຫຼະ ມັນເຂົ້າຄັກຢູ່ບໍ່ມີດ? ໄດ້ຢູ່ບໍ່? ອ້າວ ຫັ້ນແຫຼະເນາະ ເອົາລອງປາດສັບໄປໂລດ ບັດນີ້ປາດ ເອົາຕັ້ງແລ້ວກໍປາດລົງໄປໂລດ ມັນຈັ່ງ ຖ້າເຮົາສັບແລ້ວມັນ ຫັ້ນແຫຼະ. ປາດກໍບໍ່ເປັນ. ເອົາ ຫັ້ນໄດ້ແລ້ວຫະ ເນາະ ເຈີໝາກນັດຕອມໂລດພີ່ນ້ອງເນາະ ຫວານເບິດທີບບາດນີ້. ປ້າ ທາງນັ້ນເນາະ ຝົນຕົກບໍ່ນັ້ນ ຄືກຸກເລ້ຍແທ້. ຝົນຢາກຕົກອີກ. ໂອ້ຍ ຈ້າ ຝົນຢາກຕົກອີກ ທາງກໍຍາກອີກ ໄປໄຮ່ ຍາກອີກແລ້ວນີ້ເນາະ. ໂດຍ ມື້ອື່ນຢຸດຊະເນາະ ບໍ່ຕ້ອງໄປ. ມື້ອື່ນກໍໄປຄືກັນ ໄປອີກມື້ອື່ນ ມື້ວັນທິດໄດ້ພັກຜ່ອນ. ຄັນຝົນຕົກ ຮະ? ຝົນຕົກບໍ່ໄດ້ໄປຊ້ຳ. ຝົນຕົກໄປເຮືອນບໍ່ໄດ້ໄປ. ນີ້ ເອົາ ລອງກິນ. ຝົນຕົກບໍ່ໄຮ່ກັບບົກອີກເນາະ. ຄັນວ່າມັນຕົກຕອນເຊົ້ານະ ເຮົາໄປບໍ່ໄດ້ເນາະ. ໂດຍ ແຕ່ວ່າມັນຕົກຢູ່ໄຮ່ພຸ້ນນີ້ ແຄ່ນີ້ເຮົາໄປໄດ້ເນາະ. ໂດຍ ຝົນຕົກກໍເຮັດມ່ວນແລ້ວດີ. ອາບນ້ຳ. ໂອເຄ ໂອເຄ ເອົາ ຫັ້ນແຫຼະເນາະ. ເອົາ ຫວານ ຫວານບໍ່? ຫວານ. ບໍ່ຫວານຂຶ້ນຕາຢູ່ບໍ່? ໂອ້ ລະວັງຄວາມຫວານເຂົ້າຕາເດ້ເນາະ. ເພິ່ນຮ້ອງກິນຂອງຫວານຫຼາຍບໍ່ດີເດ້. ລະວ່າມີກິນເນາະ. ລະວ່າກິນແລ້ວລູກເອີຍ ເຄີຍກິນເລື້ອຍແລ້ວນີ້ນະ ກໍເລີຍຢາກໃຫ້ຊຸມເຈົ້ານະລອງຊິມເບິ່ງ. ເອົາຫັ້ນແຫຼະ ເອົາໄປແບ່ງກັນກິນເດີລູກເດີ. ໂດຍ. ໄປຊະເນາະ ມັນຄ່ຳມັນມືດແລ້ວ ມີແຕ່ແຍກຍ້າຍເຮົາບັດນີ້ ຫາອາບນ້ຳອາບໃນ. ບໍ່ເຊັ່ນກໍຊິອອກໄປອັນນີ້ກ່ອນບັດນີ້ ໄປໂຫຼດຄລິບໃຫ້ພີ່ໃຫ້ນ້ອງຕິດຕາມເບິ່ງກ່ອນບັດນີ້ເດີ. ໂດຍ. ລາວຊິອອກໄປບ້ານດົງພຸ້ນແຫຼະ ເພາະວ່າເຂດນີ້ສັນຍານບໍ່ມີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ນ້ອງຫຼ້າ ມື້ອື່ນພໍ້ກັນໃໝ່ເຮົາ. ໂດຍ. ມາຊິມອີກແມ່ ເອົາມາປາດອີກ ເອົາ. ໂອ້ຍເນາະ ພໍໄດ້ຍິ້ມໄດ້ຫົວນຳພີ່ນ້ອງເອີຍເນາະ. ນີ້ແຫຼະ ທາງນ້ອງໆເພິ່ນກະ ໄປລູກ ພາກັນເກັບມ້ຽນເອົາເດີ. ໂດຍ. ຈັກໜ້ອຍຝົນຟ້າຝົນມາເດີເດ້ນີ້ ເກັບເດີແມ່ ເສື້ອຜ້າໜ້າແພເດີ ປຽກເດີ. ໂດຍ. ໂອ້ຍເນາະ. ຂອບໃຈເດີ. ໂດຍ ບໍ່ເປັນຫຍັງລູກ ບໍ່ເປັນຫຍັງ. ຂອບໃຈທາງຜູ້ໃຫຍ່ໃຈດີ. ໂດຍ. ຂອບຄຸນແບບວ່າທີມງານທຸກຄົນ. ເອົາ ເອົາເນາະ. ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ. ຂອບໃຈເດີທາງທີມງານ. ໂດຍ ເອົາ ຕາມນັ້ນແຫຼະເນາະ ບາດນີ້ ໄປລູກໄປ. ເອົາ ດຽວໃຫ້ທາງນ້ອງໆເພິ່ນຊິມຕໍ່ອີກກ່ອນເນາະ. ອັນນີ້ກໍຊິໄດ້ອອກໄປອັບໂຫຼດຄລິບກ່ອນບາດນີ້ພີ່ນ້ອງ ເພາະວ່າແຖວນີ້ນີ້ສັນຍານບໍ່ດີ. ບາດນີ້ພີ່ນ້ອງ ອາບນ້ຳບໍ່ທາງນັ້ນເນາະ. ເອົາເນາະ ກະຕິດຕາມເບິ່ງນຳກັນອີກເນາະ. ນີ້ກະເຄສຂອງທາງນ້ອງອ້ອຍ ຖ້າມີວັນເວລາໂອກາດກະຖາມສຳພາດທາງນ້ອງເພິ່ນເນາະ. ອັນນີ້ກະເຮົາກະຕິດຕາມເບິ່ງເຄສຂອງທາງນ້ອງມາຍນ້ອງທາຍ ຝາກພີ່ຝາກນ້ອງ ແລ້ວກະເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂັບເຄື່ອນໄປນຳກັນເນາະພີ່ນ້ອງເນາະ. ເອົາ ມີແຕ່ວ່າຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.